ທາງເອື້ອຍເພິ່ນກໍບໍ່ໄດ້ປະສົງອອກນາມ ພີ່ນ້ອງເອີຍເນາະ. ເພິ່ນເອີ້ນບ່າວຈັນອ້າຍ ອ້າຍ ແຕ່ວ່າໜ້າຊິນ້ອຍກວ່າບ່າວຈັນບໍ ຫຼືວ່າຈັ່ງໃດເນາະ. ເບິ່ງ ນີ້ເສື້ອ ງາມໆເລີຍເນາະ ພໍດີໄດ້ເລີຍນີ້ ລູກຊາຍ ລູກລາວເນາະ. ເອົາໃຫ້ລາວຖົງໜຶ່ງກໍໄດ້ກັນເນາະ ໃຫ້ເບິດເລີຍແຫຼະ. ໄປເນາະ ໄປລະ ໄປ. ເນາະ ມາແຕ່ລະເທື່ອ ແຕ່ລະເທື່ອກໍຍັງຄືເກົ່າ ພີ່ນ້ອງເອີຍ ເຮືອນຊານບ້ານຊ່ອງລາວເນາະ. ກໍ ໂອ້ ລາວສ້ອມຢູ່ເດ້ເນາະ. ວາຍບໍ່? ນ້ອງຍາຍ ນ້ອງຍາຍເນາະ. ນ້ອງວາຍ ນ້ອງວາຍນະເອົາຜົວແລ້ວແມ່ນບໍ່? ເອົາຜົວແລ້ວ. ໂທ້ ພີ່ນ້ອງເອີຍ ໄຫວ້ຂໍຮຽບຮ້ອຍແລ້ວບໍ່ພໍ່? ຂໍແລ້ວ ແຕ່ວ່າເດືອນ 4 ຊິແຕ່ງ. ອໍ ເດືອນ 4 ເອົ້າ ບໍ່ ເດືອນ 4 ເດ້ ເດືອນນີ້ ກຳລັງແຫຼະ ກຳລັງນີ້ບໍ່? ໂດຍ ຍັງ ໂອ້ຍ ປະມານວ່າວິດບຸນປີໃໝ່ນີ້. ໂອ້ ວິດສົງການນີ້ຈັ່ງແຕ່ງ. ໂດຍ. ເອົ້າ ຊິມີງານແຕ່ງແລ້ວຊັ້ນນີ້ ພີ່ນ້ອງເອີຍເນາະ. ເຂົ້ານ້ຳກໍບໍ່ພໍຄືກັນ. ໂອ້ຍ ພີ່ນ້ອງເອີຍເນາະ. ເພິ່ນຊິແຕ່ງນີ້ ເພິ່ນກໍໄປຢືມເງິນທະນາຄານ. ໂອ້ ອັນທາງລູກເຂີຍນະບໍ່? ໂດຍ. ໂອ້ ພີ່ນ້ອງເອີຍເນາະ ຢືມເງິນທະນາຄານມາແຕ່ງເມຍ. ໂອ້ ບໍ່ໄດ້ຢາກເຊື່ອເລີຍ ພໍ່ຈັນກໍໄດ້ ພີ່ນ້ອງເອີຍ. ອັນຄ່າດອງເພິ່ນເທົ່າໃດກໍພໍ່? ທັງໝົດຫັ້ນ 22 ລ້ານ. ທັງເບິດເລີຍ ອັນນັ້ນເລີຍ ນຳຫັ້ນເລີຍ. ມີງົວມີຫຍັງບໍ່? ງົວຕ່າງຫາກ. ພີ່ນ້ອງເອີຍເນາະ ຕັດພາບມາທາງພີ້ ແວະວຽນເຂົ້າມາຢ້ຽມນ້ອງອາວາຍ ນ້ອງຫວາຍກ່ອນ ພີ່ນ້ອງເອີຍເນາະ. ໂອ້ ສະບາຍດີອີ່ຫຼ້າ. ສະບາຍດີ ສະບາຍດີເນາະ ສະບາຍດີນັກຮຽນນ້ອຍມື້ນີ້. ໂອ້ຍ ເພິ່ນໃສ່ສິ້ນນັກຮຽນ ເຂົ້າຮຽນຢູ່ບໍ່ມື້ນີ້? ພັກ ເພິ່ນພັກ. ໂດຍ. ໂອ້ ເບິ່ງໆ ເອົານີ້ ເຂົາພັກບຸນປີໃໝ່. ອໍ ເພິ່ນພັກປີໃໝ່. ໂດຍ. ໂອ້ຍ ເນາະ ພໍ່ແມ່ເຈົ້າຢູ່ເຮືອນບໍ່ມື້ນີ້? ພໍ່ແມ່ເຮົາຮັບຈ້າງ. ແມ່ໄປຮັບຈ້າງ. ໂດຍ. ພໍ່ຢູ່ເຮືອນ. ໂດຍ. ພໍ່ເອົານ້ອງ ພໍ່ເອົານ້ອງຢູ່ເຮືອນເນາະ. ໂທ້ ບໍ່ໄດ້ມາຢ້ຽມມາຢາມແຕ່ດົນ ຄິດວ່າເຮືອນໄປໄດ້ນີ້ ເພິ່ນອັນສ້ອມໃໝ່ຢູ່ບໍ່? ເຮືອນເຈົ້າສ້ອມໃໝ່ຢູ່ບໍ່? ເພິ່ນເອົາອັນນັ້ນ ອັນເຮັດໃໝ່ຢູ່ບໍ່? ເອົາໄມ້ເອົາຫຍັງໃສ່ໃໝ່ແລ້ວບໍ່? ຍັງຢູ່. ຍັງຄືເກົ່າ. ໂດຍ. ບາດນີ້ພີ່ນ້ອງເອີຍເນາະ ເອົາ ພີ່ນ້ອງເອີຍເນາະ ທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນ. ມື້ນີ້ເນາະ ທາງບ່າວຈັນແວະວຽນເຂົ້າມາຢ້ຽມມາຢາມຖາມຂ່າວເບິ່ງກ່ອນເນາະ ເພາະວ່າມື້ນີ້ເນາະ ພີ່ນ້ອງເນາະ ກໍຊິມາຖາມເລື່ອງລາວຂອງທາງນ້ອງຫວາຍເນາະ ເພິ່ນມີຜົວແລ້ວວ່າຊັ້ນ ແມ່ນບໍ່? ໂດຍ. ເພິ່ນເອົາຜົວແລ້ວ. ໂດຍ. ອ້າຍເນາະ ຍັງນ້ອຍໆນີ້ກໍເອົາແລ້ວ ພີ່ນ້ອງເອີຍ. ໄຫວ້ຂໍຫຍັງກັນຮຽບຮ້ອຍເນາະ ເອື້ອຍເຈົ້າເນາະ. ໂດຍ. ຍັງ ເຈົ້າຍັງອີກຈັກປີຊັ້ນນີ້ຊິເອົານີ້? ຍັງນ້ອຍໆໜຶ່ງ ພີ່ນ້ອງເອີຍເນາະ. ຢ່າຟ້າວເອົາງ່າຍເດີເຈົ້າເດີເນາະ. ໂດຍ. ໃຫຍ່ສາກ່ອນຍັງເອົາເນາະ ຮອດ 20 ປີກ່ອນຍັງເອົາ. ນີ້ນ້ອຍໆໜຶ່ງ ເອື້ອຍເຈົ້າກັນເນາະ. ໄປຖ້າຢູ່ເຮືອນພຸ້ນແຫຼະ ດຽວລະບ່າວຊິເຂົ້າໄປຫາເດີເນາະ. ໂດຍ. ດຽວມີຖົງອັນນີ້ແບ່ງໃຫ້ພີ່ນ້ອງເນາະ ແມ່ໃຈດີເພິ່ນກັບພໍ່ໃຈດີ ເພິ່ນຝາກມາ ຊ່ອຍໃຜກໍຊ່ອຍວ່າຊັ້ນ ພີ່ນ້ອງເອີຍເນາະ. ດຽວບ່າວຈັນຊິແບ່ງໃຫ້ທາງຊຸມເຈົ້າອີກສ່ວນໜຶ່ງເນາະ. ໂອເຄ ພີ່ນ້ອງເອີຍເນາະ ໄປ ພີ່ນ້ອງເອີຍ ໂຕນີ້ກໍທາງສາວໃຈດີເພິ່ນຝາກມາແຕ່ວຽງພຸ້ນແຫຼະ ອັນທາງອັດຕະປື ພີ່ນ້ອງເອີຍເນາະ. ເປັນຊຸດເດັກນ້ອຍ ເດັກກົງເດັກເກີດບໍ່ເນາະ. ດຽວຊິແບ່ງເອົາໃຫ້ທາງອັນລູກນ້ອຍໆລາວນຳ ພີ່ນ້ອງເອີຍເນາະ. ໂອ້ ເຫັນບໍ່? ໂອ້ ຫຼາຍເດ້ເນາະ ຂວດນົມຂວດນົມນີ້ກໍມີເດ້ ພີ່ນ້ອງເອີຍ. ຊິເອົາມາໃຫ້ທາງ ໂອ້ ມາໃຫ້ລາວອັນຢ່າງດຽວ ບັດຫຼາຍໂພດເດ້ນີ້ເນາະ. ເບິ່ງກ່ອນເດີ ທາງເອື້ອຍເພິ່ນກໍບໍ່ໄດ້ປະສົງອອກນາມ ພີ່ນ້ອງເອີຍເນາະ. ເພິ່ນເອີ້ນບ່າວຈັນອ້າຍ ອ້າຍ ແຕ່ວ່າໜ້າຊິນ້ອຍກວ່າບ່າວຈັນບໍ ຫຼືວ່າຈັ່ງໃດເນາະ. ເບິ່ງ ນີ້ເສື້ອ ງາມໆເລີຍເນາະ ພໍດີໄດ້ເລີຍນີ້ ລູກຊາຍ ລູກລາວເນາະ. ເອົາໃຫ້ລາວຖົງໜຶ່ງກໍໄດ້ກັນເນາະ ໃຫ້ເບິດເລີຍແຫຼະ. ໄປເນາະ ໄປລະ ໄປ. ເນາະ ມາແຕ່ລະເທື່ອ ແຕ່ລະເທື່ອກໍຍັງຄືເກົ່າ ພີ່ນ້ອງເອີຍ ເຮືອນຊານບ້ານຊ່ອງລາວເນາະ. ກໍ ໂອ້ ລາວສ້ອມຢູ່ເດ້ເນາະ ລາວເອົາໄມ້ຄ້ຳໄວ້. ເອົາໄມ້ອັນນີ້ຕອກແລ້ວຄ້ຳໄວ້ ແລ້ວກະບັນໄດ ແລ້ວກະເຮັດໃໝ່ແລ້ວ ພີ່ນ້ອງເອີຍ. ໂທ້ ມາ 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 ມາພີ້ ມານັ່ງຢູ່ອັນຕາລ່າງເຈົ້າກໍໄດ້ ມັນຮ້ອນເນາະ. ສະບາຍດີ ສະບາຍດີອ້າຍ ສະບາຍດີເນາະ. ລູກໆ ເພິ່ນເອົາລູກຢູ່ເຮືອນມື້ນີ້. ໂດຍ. ເມຍບໍ່ຢູ່ ບໍ່ຢູ່. ໂອ້ ມາພີ້ ມາພີ້ ມານັ່ງ ມານັ່ງພີ້ ມານັ່ງພີ້ເນາະ ພີ້ ມານັ່ງພີ້ຊຸມເຈົ້າ. ອີ່ຫຼ້າ ນ້ອງວາຍ ນ້ອງວາຍ ນ້ອງວາຍບໍ່ ຄືວາຍນີ້ ນ້ອງວາຍບໍ່? ນ້ອງຍາຍ ນ້ອງຍາຍເນາະ. ນ້ອງວາຍ ນ້ອງວາຍນະເອົາຜົວແລ້ວແມ່ນບໍ່? ເອົາຜົວແລ້ວ. ໂທ້ ພີ່ນ້ອງເອີຍ ໄຫວ້ຂໍຮຽບຮ້ອຍແລ້ວບໍ່ພໍ່? ຂໍແລ້ວ ແຕ່ວ່າເດືອນ 4 ຊິແຕ່ງ. ອໍ ເດືອນ 4 ເອົາ ວ່າເດືອນ 4 ເດ້ ເດືອນນີ້ ກຳລັງແຫຼະ ກຳລັງນີ້ບໍ່? ໂດຍ ຍັງ ໂອ້ຍ ປະມານວ່າເປັນບຸນປີໃໝ່ນີ້. ໂອ້ ບິດສົງການນີ້ຈັ່ງແຕ່ງ. ໂດຍ. ເອົ້າ ຊິມີງານແຕ່ງແລ້ວຊະນີ້ ພີ່ນ້ອງເອີຍເນາະ. ມີງານແຕ່ງເກີດຂຶ້ນເດີ ເຮືອນຫຼັງນີ້ບາດນີ້ ພີ່ນ້ອງເອີຍ. ເພິ່ນໄປເອົາບ້ານສະກີພຸ້ນບໍ່? ໂດຍ. ລູກຜົວເພິ່ນກໍໃຫຍ່ຢູ່ບໍ່ພໍ່? ໃຫຍ່ຢູ່. ເປັນຈັ່ງໃດເຮືອນຊານເພິ່ນ ອັນ ພໍມີຢູ່ມີກິນຢູ່ບໍ່? ບໍ່ມີຄືກັນນັ້ນແຫຼະ. ເຮັດແຕ່ເຮືອນຫັ້ນແຫຼະລາວຫັ້ນ ເຮືອນເກົ່າ. ອໍ ມີແຕ່ເຮືອນຢູ່ຊື່ໆເນາະ. ໂດຍ. ເຂົ້ານ້ຳກໍບໍ່ພໍຄືກັນ. ໂອ້ຍ ພີ່ນ້ອງເອີຍເນາະ. ເພິ່ນຊິແຕ່ງນີ້ ເພິ່ນກໍໄປຢືມເງິນທະນາຄານ. ໂອ້ ອັນທາງລູກເຂີຍນະບໍ່? ໂດຍ. ໂອ້ ພີ່ນ້ອງເອີຍເນາະ ຢືມເງິນທະນາຄານມາແຕ່ງເມຍ ທາງນັ້ນກໍໄດ້ ສັງວ່າອີກແລ້ວ ພີ່ນ້ອງເອີຍ. ເພາະວ່າເຫັນມື້ນັ້ນພໍ່ ເຫັນທາງອັນນ້ອງເພິ່ນຢູ່ເຮືອນນ້ອງນ້ຳມື້ນະ ເພິ່ນໄປຂຶ້ນເຮືອນ ໄດ້ເຫັນໄດ້ຖາມ ເອົ້າ ມາຫຍັງວ່າຊັ້ນ. ອ້າວ ມາຢູ່ນຳຜົວວ່າຊັ້ນເນາະ. ໂອ້ ບໍ່ໄດ້ຢາກເຊື່ອເລີຍ ພໍ່ຈັນກໍໄດ້ ພີ່ນ້ອງເອີຍ. ອັນຄ່າດອງເພິ່ນເທົ່າໃດກໍພໍ່? ທັງໝົດຫັ້ນ 22 ລ້ານ. ໂອ້ ທັງເບິດເລີຍ ອັນນັ້ນເລີຍ ນ້ອງຫັ້ນເລີຍ. ມີງົວມີຫຍັງບໍ່? ງົວຕ່າງຫາກ. ເປັນຮີດຄອງສອງທີ່ຫັ້ນຕ່າງຫາກ. ມີຮີດມີຫຍັງ ສາມຊຸມ ຮີດຄອງຊຸມເຈົ້າຫັ້ນແຫຼະເນາະ. ໂດຍ. ຮີດໝູ ຮີດໄກ່ ຮີດກາເນາະ. ໂດຍ. ມີຄົບ ຕອນນັ້ນກໍສະເພາະເງິນຄ່າດອງນີ້ 22 ລ້ານເນາະ. ໂດຍ. ໂທ້ ພີ່ນ້ອງເອີຍ ເອົ້າ ໂອ້ຍ ຫຼາຍເຕີບຢູ່ດອກຊັ້ນບາດທີນີ້ເນາະ. ເພິ່ນຊິມາຍື່ນເບິດຢູ່ບໍ່ເນາະ ບາດດຽວຢູ່ບໍ່ເດ້ ພີ່ນ້ອງເອີຍ. ພໍໄດ້ສ້ອມແຊມເຮືອນນີ້ເນາະ ອັນ ອ້າຍເນາະ. ໂດຍ. ທາງລູກເຂີຍຫັ້ນຖອກໄປ 12 ລ້ານ 10 ລ້ານ ຍັງໃຊ້ໜີ້. ເຮົາກໍນະໂຍບາຍເອົາເຂົາ. ເຮັດໃດເພິ່ນມັກກັນເນາະ. ໂດຍ. ເຮັດໃດຊະ ພີ່ນ້ອງເອີຍ 13 ປີບໍ່ ນ້ອງເພິ່ນ 14 ເນາະ. ໂດຍ. ແມ່ນບໍ່ ຮອດຢູ່ບໍ່? ຜູ້ນີ້ຮະ? ບໍ່ ອັນວ່ານ້ອງ ອັນນ້ອງວາຍເພິ່ນນະ. 16 ປີ ປີນີ້. ກະທຳມະດາຢູ່ ຍັງບໍ່ເຖິງວ່າຂັ້ນວ່ານ້ອຍເກີນໄປເນາະ ພີ່ນ້ອງເນາະ. ເຫັນທາງພໍ່ໃຫຍ່ເພິ່ນມື້ວານນີ້ ທີ່ວ່າເອົາເມຍນ້ອຍຫັ້ນນະ ພີ່ນ້ອງເອີຍເນາະ ເອົາແຕ່ 14 ປີວ່າຊັ້ນເນາະ. ປາດໂທ້ ຜົວ 75 ປີ ກໍຖືວ່າຕ່າງໄວກັນແບບດິບດີເລີຍ ພີ່ນ້ອງເອີຍ. ແຕ່ວ່າກໍຢູ່ກັນດ້ວຍຄວາມຮັກ ບໍ່ເປັນຫຍັງເນາະ ຂໍໃຫ້ຮັກແພງກັນກໍພໍວ່າຊັ້ນຊະ. ນີ້ກໍລອງເບິ່ງເນາະ ພໍ່ເນາະ. ເປັນຄົນແລກເດ້ເນາະ ທີ່ວ່າມີອັນການແຕ່ງງານນີ້ເນາະ. ໂດຍ. ຄົນແລກ ລູກຊາຍລາວ ລູກສາວລາວ ພີ່ນ້ອງເອີຍ. ເອົ້າ ອັນນີ້ເອົາມາຝາກເດີ. ໂດຍ. ເປັນຂອງທາງອັນແມ່ໃຈດີກັບພໍ່ໃຈດີເພິ່ນຝາກມາໃຫ້ເດີ ອີ່ຫຼ້າເດີ. ເອົາ ນົບມືເອົາ ນົບມືເອົາກັນ. ຂອບໃຈເດີ. ພີ່ນ້ອງເອີຍ ເອົາເນາະ ເອົາໄວ້ກິນໃນຄົວເຮືອນເຈົ້າເດີເນາະ. ມີມາມ່າ ປາກະປ໋ອງ ຂະໜົມນົມເນີຍນີ້ແຫຼະ ພີ່ນ້ອງເອີຍ. ມີເຂົ້າຢູ່ໃນຫັ້ນເນາະ. ແລ້ວກໍໂຕນີ້ນີ້ເນາະ ອັນນີ້ເປັນຂອງທາງເອື້ອຍໃຈດີເນາະ ເພິ່ນຝາກມາແຕ່ອັດຕະປື ພີ່ນ້ອງເອີຍ ແຂວງພາກໃຕ້ຂອງລາວເນາະ. ເປັນຄົນລາວເຮົານີ້ແຫຼະ ເພິ່ນວ່າເພິ່ນມີເສື້ອຜ້າເດັກນ້ອຍ ເດັກນ້ອຍເດັກເກີດນະ ພີ່ນ້ອງເອີຍ. ເພິ່ນກໍເລີຍແບ່ງມາໃຫ້ນີ້ ອັນງາມໆເລີຍເນາະ ພໍໄດ້ໃຫ້ອັນໂຕນ້ອຍເພິ່ນພໍໄດ້ໃສ່ເນາະ. ໂອ້ຍ ພໍດີເດ້ນີ້ ພີ່ນ້ອງເອີຍ. ເນາະ ມີແຕ່ອັນງາມໆ ໃຫ້ເຈົ້າເບິດເລີຍເດີ. ມາປັນກັນເນາະ ມີແຕ່ໝໍນ້ອຍໆນີ້ໄດ້ຊິໄດ້ໃສ່. ປັນກັນກັບອັນເຮືອນໃກ້ເຮືອນຄຽງ ຜູ້ໃດເພິ່ນມີລູກນ້ອຍລູກຫຍັງກໍແບ່ງເພິ່ນນຳເດີ. ນີ້ ຜູ້ນ້ອຍໆ ໄດ້ແຕ່ໝໍນ້ອຍໝໍດຽວເນາະ. ນີ້ ໂອ້ຍ ງາມໆເລີຍ ມີແຕ່ໂຕງາມໆແທ້ນີ້ເນາະ. ນີ້ ພໍດີເລີຍໝໍນ້ອຍນີ້ນະ. ໂອ້ ນີ້ແຫຼະເນາະ ອັນ ຄືຊິໃສ່ໄດ້ດົນເຕີບຢູ່ດອກ ນ້ອງເພິ່ນກໍໄດ້. ໃຫ້ເບິດເລີຍຖົງໜຶ່ງເນາະ ເພາະວ່າຍັງມີອີກຫຼາຍຖົງຢູ່ໃນຫັ້ນ. ເອົາ ເກັບໄວ້ໃຫ້ລູກໃສ່ເດີ ໂຕນີ້ເດີ. ອ້າຍ ເນາະ ອັນນີ້ເດ້ຊັ້ນ ລູກຫຼ້າ ຊິເອົາປີໃດຈ້ະຜູ້ນີ້? ຮະ? ໃສ່ຕ່າງຄຳ ຄຳຊິນັ່ງເລີຍເນາະ. ບໍ່ພາວເອົາງ່າຍເດີເຈົ້າເດີ. ໂດຍ. ຢູ່ນຳພໍ່ນຳແມ່ກ່ອນ ເບິ່ງແຍງເພິ່ນກ່ອນເນາະ. ໂດຍ. ຮຽນກ່ອນ. ຢູ່ ປໍ ໃດແລ້ວນີ້? ປ.2. ຢູ່ ປ.2. ໂດຍ. ຍາກເດ້ພີ່ນ້ອງເອີຍ ລຳບາກເນາະພີ່ນ້ອງເນາະ ຈັກຊິໄປເຮັດໃສ. ນີ້ແຫຼະ ໃຫຍ່ຂຶ້ນມາກໍໄປຢູ່ນຳລູກນຳຜົວເນາະ ກໍຕ້ອງສູ້ດາບໜ້າເອົາເນາະພໍ່ເນາະ. ຈັກຊິເປັນຈັ່ງໃດກໍສຸດແລ້ວແຕ່ບຸນວາສະໜາເພິ່ນບາດນີ້ເນາະ. ແຕ່ງນີ້ມີທັງເຮືອນຜູ້ຊາຍ ແລ້ວກໍເຮືອນຜູ້ຍິງນຳບໍ່? ໂດຍ. ເພິ່ນກໍແຫ່ເຂີຍມາເນາະ. ບໍ່ ອັນເຂົາຂຶ້ນມາສູ່ ນາງຫວາຍສູ່ຜົວ. ຂຶ້ນມາສູ່ແລ້ວເຂົາກໍແຫ່ກັນ. ອັນໄປສູ່ຜົວ ໄປຢູ່ນຳຜົວພຸ້ນເນາະ. ມາພີ້ແລ້ວມາແຕ່ງແລ້ວ ແລ້ວເລີຍ. ເພື່ອຫຍັງຕາມຫາ ເອົາໄປຈາກໄກຢູ່. ໂອ້ຍ ມາທັນມື້ງານໃຄຢູ່ເນາະ ພີ່ນ້ອງເນາະ. ພໍໄດ້ມາເບິ່ງນຳນີ້ນະ ວ່າເພິ່ນຊິເຮັດຈັ່ງໃດແດ່ເນາະ ຢູ່ທາງນີ້ເນາະ. ມີໂຕະມີເຕັນຄັກແນ່ບໍ່? ເອົາລະ ໜ້າເພິ່ນໄປຖືກຫຍັງມາ ອັນນ້ອຍໆເພິ່ນນີ້ ອັນສະຕິກບໍ່? ໂດຍ. ເອີ ຊິໄດ້ ມື້ໃດເຂົາແຕ່ງໃຫ້ຊິໂທຫາຢູ່ໄດ໋. ແມ່ນບໍ່? ມີເບີກັນຢູ່ບໍ່? ມີເບີບໍ່? ບໍ່ມີ. ນ້ອງວາຍເພິ່ນເດີ. ໃຫ້ນ້ອງວາຍທັກຫາກໍໄດ້ເດີ. ພຸ້ນແຫຼະ ຫຼັງສົງການພຸ້ນແຫຼະເນາະ. ມາຈ້າລາຜູ້ໄກ່ມາ. ເອີ ພີ່ນ້ອງເອີຍ 22 ລ້ານ ມີໄກ່ ມີໝູນະ ຕາມຮີດເພິ່ນນັ້ນແຫຼະວ່າຊັ້ນເນາະ ມີງົວ ພີ່ນ້ອງເອີຍ ກໍຈັກຊິວ່າຈັ່ງໃດ. ແວະວຽນເຂົ້າມາຢ້ຽມເບິ່ງມື້ນີ້ກໍໄດ້ເນາະ. ຫຼາຍຄູ່ຫຼາຍຄົນກໍວ່າຢາກໃຫ້ເຂົ້າມາຫານ້ອງຍາຍເນາະ. ໄປຢ້ຽມໄປຢາມລາວແດ່ເດີວ່າຊັ້ນ ພໍໄດ້ຊ່ອຍຫຍັງແດ່ວ່າຊັ້ນ ພີ່ນ້ອງເອີຍເນາະ. ກໍຢາກຊ່ອຍຢູ່ ບໍ່ຈັນກໍໄດ້ ຈັກຊິຊ່ອຍແນວໃດເນາະ. ເລື່ອງເຮືອນເລື່ອງຊານກໍຢາກໃຫ້ມີຢູ່ ແຕ່ວ່າມັນຂຶ້ນຢູ່ກັບບຸນວາສະໜາເນາະ ອ້າຍເນາະ. ເຮັດອີ່ໄດ້ຊະພີ່ນ້ອງເອີຍ ໄດ້ແຕ່ດິນນີ້ແຫຼະ ບ່າວບຸນເພິ່ນຊື້ໃຫ້ຮຽບຮ້ອຍດິນເນາະ. ຮອດພຸ້ນບໍ່? ຮອດຮົ້ວພຸ້ນບໍ່? ອັນສຸດໝ່ອງອັນເຈົ້າເຮັດຫຼັກຮົ້ວນັ້ນບໍ່? ພີ່ນ້ອງເນາະ ນ້ຳໃນນີ້ກໍອັນອາບນຳເພິ່ນນີ້ແຫຼະເນາະ. ນ້ຳກໍໄປອາບນ້ຳບາດານຫັ້ນ. ນ້ຳບາດານໃນບ້ານຫັ້ນ ເອີ້ນໂຍມອາບເນາະ. ນ້ຳກິນເດ້ສະບາດນີ້? ໄປກິນຢູ່ຫັ້ນແຫຼະ ຕົ້ມເອົາ. ບໍ່ມີຮອດນ້ຳຊັ້ນ ນ້ຳເຂົາຊ່ວຍຫັ້ນກະເພໝົດແລ້ວ. ມັນເປັນຫຍັງອັນນັ້ນ ມັນມໍເຕີມັນເສຍບໍ່ ຫຼືວ່າແນວໃດເນາະ? ມໍເຕີມັນຊັອດແຫຼະ. ອ້າວ ຊັອດ ແຕ່ເພິ່ນກໍຊິບໍ່ມາໃສ່ໃຫ້ເລີຍບໍ່? ບໍ່ໄດ້ເລີຍ ເຂົາບໍ່ໃສ່ກໍບໍ່ມາ ໂທຫາແລ້ວ ເພິ່ນບໍ່ມາ. ຕາຍ ພີ່ນ້ອງ ມັນເປັນຂອງອັນນັ້ນ ເພິ່ນໃສ່ແຕ່ຕະກີ້ພຸ້ນເນາະ. ມັນຕ້ອງໄດ້ປ່ຽນໃໝ່ ທາງບ່າວຈັນໃສ່ໃຫ້ທາງນ້ອງວິເພິ່ນກໍເທົ່າໃດ 3 ລ້ານ 5 4 ລ້ານພຸ້ນເດ້ເນາະ. ເຮັດນ້ຳນີ້ ຫ້ອງນ້ຳຫ້ອງໃນກໍບໍ່ມີຄືເກົ່າເນາະ. ເວລາຊຸມເຈົ້ານັ້ນກໍແລ່ນໄປພຸ້ນວ່າ ປ່າພຸ້ນບໍ່? ແລ່ນປ່າພຸ້ນແຫຼະ ບໍ່ມີແລ້ວ. ໂອ້ ເນາະ ມັນເປັນສາຍ ມັນເປັນຫ້ວຍບໍ່ນີ້ ລົງໄປນີ້? ນາ ເປັນຫ້ວຍບ່ອນຫັ້ນ. ພີ່ນ້ອງ ບໍ່ໄດ້ເສື້ອຊ້ຳເຈົ້າເນາະ ໄດ້ແຕ່ນ້ອງນ້ອຍເພິ່ນເດີມື້ນີ້ເດີ. ໂດຍ. ຖ້າມີເສື້ອຜູ້ໃຫຍ່ຮອບໜ້າຊິແບ່ງມາໃຫ້ໃໝ່ເດີ. ໂດຍ. ເອີຍເນາະ ພີ່ນ້ອງເນາະ ຫຼາຍຢູ່ບໍ່ເສື້ອເຈົ້າ ມີໃສ່ຢູ່ບໍ່? ມີແຫຼະ. ເພິ່ນເອົາມາໃຫ້ກໍພາກັນຊັກກັນຫຍັງນີ້ເດີ. ໂດຍ. ນີ້ເດີເນາະ ເພິ່ນເອົາມາໃຫ້ນີ້ເນາະ. ພາກັນຊັກໃຫ້ມັນງາມໆເດີ. ໂດຍ. ໂຕໃດຄຳວ່ານ້ອງເຈົ້າໃສ່ບໍ່ໄດ້ອີ່ຫຍັງກໍໃຫ້ຜູ້ອື່ນໃສ່ນຳເດີ ແບ່ງປັນກັນເດີ. ເດ້ ຜູ້ນີ້ນ້ອຍໆນີ້ ເພິ່ນໄດ້ຢູ່ຜູ້ນີ້ເນາະ ຊິໄດ້ຢູ່ໝໍນີ້. ມີແຕ່ລູກສາວຊ້ຳພີ່ນ້ອງເອີຍ ໜຶ່ງ ສອງ ສາມ ສີ່ ຍັງສີ່ສາວບາດນີ້ເນາະ. ຫົກ. ຮະ? ຫົກ. ໃສ? ຍັງຫົກ. ເດັກ. ບໍ່ ອັນໝໍນີ້ກໍແມ່ນບໍ່? ຜູ້ຍິງຄືກັນບໍ່? ໝໍນ້ອຍໆນີ້ ຜູ້ຍິງຄືກັນ. ໜຶ່ງ ສອງ ສາມ ສີ່ ຫ້າ ຍັງຫ້າຄົນພຸ້ນເນາະ ຜູ້ຍິງນີ້. ຊ້ຳຊິເອົາແລ້ວຂະດອງນີ້ພີ່ນ້ອງເອີຍເນາະ. ແຕ່ວ່າໝໍຜູ້ນີ້ພີ້ຊິໄດ້ມາເອົາເມຍມາເຮືອນນີ້ເນາະ. ຊິໄດ້ລ້ຽງພໍ່ລ້ຽງແມ່ໃນໝໍນ້ອຍນີ້ພີ່ນ້ອງ. ຊື່ໃດໆກໍໃຫ້ໂຕລາຍເນາະ. ເອີຍ. ມີແຕ່ຜູ້ງາມໆໃນລູກລາວກໍໄດ້ພີ່ນ້ອງເນາະ. ຜູ້ນີ້ກັນ ເອົານ້ອງເປັນເດ້ແຕ່ລະຄົນເນາະ. ຫຸ້ມຂ້າງຫຸ້ມແອວພໍ່ຢູ່ວ່າຊັ້ນ. ປັນກັນກິນເດີ ຂະໜົມເດີລູກຫຼານເດີ ຢ່າກິນຫຼາຍເດີ. ເອົາມາ ໄດ້ຊະ ມາຢ້ຽມມາຢາມຖາມຂ່າວເບິ່ງກ່ອນມື້ນີ້ເນາະ. ໄປ ຊະອີຫຼ້າ ໄປເລາະເບິ່ງເຮືອນເຈົ້າອີກລອບໜຶ່ງໄປເນາະ. ເອົານີ້ໄວ້ໃຫ້ພໍ່ເຈົ້າກ່ອນ ເອົານີ້ເອົາໄວ້ເດີ ເປັນຈັງເຮືອນເດີ. ມື້ມັນລົມໆ ແລ້ວມັນບໍ່ໄປບໍ່ເຮືອນເຈົ້າເນາະ ຊ່ວງຊິເພິ່ງວະ ເພິ່ງວະແທ້ມື້ນະເນາະ. ພີ່ນ້ອງເອີຍ ມາທາງບຸນ ໄປເນາະ ມາພີ້ລະ ມາເນາະ. ຖ່າຍເດັກນ້ອຍຫຼາຍບໍ່ໄດ້ພີ່ນ້ອງເອີຍເນາະ ທາງຢູທູບເພິ່ນປິດກັ້ນຄວາມຄິດເຫັນວ່າຊັ້ນຊະເນາະ. ເຂົ້າຍັງມີກິນຢູ່ບໍ່ອີ່ຫຼ້າ? ຍັງ ໝົດ ໝົດແລ້ວ. ໂດຍ ມື້ນັ້ນກໍເຫັນບ່າວບຸນ ບ່າວປະທານປ້ອງເພິ່ນບໍ່ມາໃຫ້ ໂດຍ ກະສອບໜຶ່ງ. ໂດຍ ເບິດແລ້ວ. ໂດຍ ໂອ້ຍ ພີ່ນ້ອງເອີຍເນາະ ເຮັດຈັ່ງໃດລະບາດນີ້ ເຂົ້າເບິດແລ້ວກໍຫາວຽກຫາງານເຮັດ. ແມ່ໄປຫຍັງເກາະ ໄປໄຮ່ ງານເຂົາ ໄປປູກມັນ. ໂອ້ ມື້ເທົ່າໃດອັນແມ່ເຈົ້າໄດ້? ແສນໜຶ່ງ. ໄດ້ມາພໍໄດ້ຊື້ເຂົ້າເນາະ. ພີ່ນ້ອງ ເຈົ້າກໍນອນຢູ່ເຮືອນຫຼັງນີ້ຄືກັນບໍ່? ໂດຍ ຍັງໃຫຍ່ບໍ່ພໍເນາະ ອີກໃຫຍ່ຈັກໜ້ອຍຈັ່ງໄປນອນນຳປ້ານຳລຸງເນາະ. ໂດຍ ໃຫຍ່ຈະໄດ້ໂທລະສັບອີກ ໂທຫາເອື້ອຍ. ບໍ່ມີໂທລະສັບໂທຫາເອື້ອຍ. ໂດຍ ເອື້ອຍມີໂທລະສັບອັນດຽວກໍເອົາຜົວຈ້ອຍແຫຼະເນາະ. ໂດຍ ເອົາຜົວປະຊ້ຳບາດນີ້ ບໍ່ມີໂທລະສັບດິນແລ້ວບາດນີ້ພີ່ນ້ອງເອີຍ. ແຕ່ກ່ອນຍັງວ່າດິນນຳເອື້ອຍເນາະ. ສະບາຍ ຜູ້ໃຫຍ່ໂທຫາ. ເອົາເນາະ ຈັກໜ້ອຍຈັ່ງວ່າກັນເນາະນ້ອງເນາະ. ຫາເງິນໄດ້ສາກ່ອນເດີ ຈັ່ງພາກັນເອົາເດີ ໂທລະສັບເດີເນາະ. ພີ່ນ້ອງເອີຍ ຈັ່ງໃດລະ ຄຳວ່າເອົາອັນຊື້ໂທລະສັບໃຫ້ນີ້ ຊິໄດ້ອັນເອົາຜົວໄດ້ນີ້ ພີ່ນ້ອງເອີຍ. ເນາະ ມາພີ້ ມາພີ້ລະ ມາພີ້ ເຈົ້າມາເນາະ. ຮອດພີ້ໄດ້ເຮືອນເຈົ້າເນາະ ເດີ່ນເຈົ້າຮອດພຸ້ນເດ້ເນາະ. ກ່ຽວ ອັນນີ້ບໍ່ແມ່ນເສົາເຈົ້າບໍ່ຊັ້ນນີ້? ບໍ່ແມ່ນ. ເສົາໃຜ? ເສົາເຮືອນໃຜ? ເຮືອນຫຼັງ. ບໍ່ແມ່ນເສົາເຈົ້າເນາະ. ໂດຍ ສອງ ສີ່ ຫົກ ແປດ 10 12 ຕົ້ນ ພີ່ນ້ອງເອີຍ. ມີແຕ່ເດີ່ນຊື່ໆ ບາດນີ້ຢ່າງໜ້ອຍລາວກໍມີເດີ່ນມີທີ່ໃຫ້ພົ້ນໃຫ້ເຜົາ ພີ່ນ້ອງເອີຍເນາະ. ເຮືອນຊານກະຈັກຊິວ່າຈັ່ງໃດເນາະ ພີ່ນ້ອງເອີຍ ຈັກບອກຈັ່ງໃດ ພໍ່ລາວກໍຄືເປັນຈັ່ງໃດ ຈັກຊິຄິດຊິອ່ານຫຍັງຫັ້ນນະ ພີ່ນ້ອງເອີຍເນາະ. ກໍຈັກຊິໄປຫາໄມ້ຫາຕອກຢູ່ໃສ ມີແຕ່ເອົາລູກເອົາເຕົ້າຢູ່ເຮືອນຖ້າເມຍແຕ່ລະມື້ເນາະ. ໂດຍ ສົງການກະດິນສົງການຢູ່ບໍ່ເຈົ້າ? ສົງການຢູ່ພີ້ ເພິ່ນກະດິນຄືກັນບໍ່? ໂດຍ ໄປນຳລົດນຳລາງກັນລະມັດລະວັງເດີ. ໂດຍ ອີ່ຫຼ້າເດີ. ໂດຍ ເຈົ້ານີ້ແຫຼະເປັນຜູ້ໃຫຍ່ກວ່າໝູ່ໃນເຮືອນບາດນີ້ ພີ່ນ້ອງເອີຍເນາະ. ກັບໝໍຜູ້ຊາຍນີ້ ເອື້ອຍຜູ້ໃຫຍ່ກໍໄປເລີຍເນາະ. ໂດຍ ເອີຍ ມື້ເພິ່ນແຕ່ງງານກໍອັນນັ້ນເດີ ເກັບເຂົ້າເກັບຂອງນຳເຮືອນໃນຊານເຈົ້າເດີ. ໂດຍ ມື້ເພິ່ນແຕ່ງອັນໃດເອື້ອຍເຈົ້າເນາະ. ມາອາຍຄົນເດ້ພີ່ນ້ອງເອີຍເນາະ. ຂຶ້ນເຮືອນຫຼັງໂກ. ຮະ? ຂຶ້ນເຮືອນພຸ້ນ. ຂຶ້ນເຮືອນໂຕອັນເຮືອນແມ່ຕູ້ພຸ້ນ. ໂດຍ ໂອ້ ກໍຕ້ອງໄປຂຶ້ນເຮືອນຫຼັງນັ້ນພຸ້ນເນາະ. ໂດຍ ໝ່ອງເຮືອນອັນນັ້ນ ອັນນ້ອງບາຍເພິ່ນອັນນ່ານອນພຸ້ນ. ເຮືອນຫຼັງນີ້ຊິຂຶ້ນບໍ່ໄດ້ແລ້ວນີ້ເນາະ ຂຶ້ນມັນຫັກແລ້ວໄດ໋ນີ້ພີ່ນ້ອງເອີຍ. ໂດຍ ເອີຍ ໄປໆ ຂຶ້ນຍ່າງຂຶ້ນເບິ່ງເຮືອນເຈົ້າອີກລອບໜຶ່ງແດ່ເນາະ. ມື້ຝົນຕົກກີ້ນີ້ມັນບໍ່ປຽກເບິດບໍ່ອີ່ຫຼ້າ? ຝົນຕົກ ປຽກບໍ່ໄດ້ເນາະ. ໂດຍ ໄປ ຍ່າງຂຶ້ນເບິ່ງຢູ່. ເດ້ ເພິ່ນບັນໄດເພິ່ນເຮັດໃໝ່ເດ້ພີ່ນ້ອງເອີຍເນາະ ຄືຊິແໜ້ນກວ່າເກົ່າຢູ່ບາດນີ້. ໂຕ ປຶບ ໂອ້ ມີແຕ່ໄກ່ແຕ່ກາພີ່ນ້ອງເອີຍເນາະ ຍົບໆຢູ່ທາງນີ້. ໂທ້ ອຶບ ອຶບ ໄກ່. ນີ້ນາງວີຕົບຜູ້ໜຶ່ງເລີຍ. ໂອ້ ຜູ້ນ້ອຍໆ ເຫັນບໍ່? ໂດຍ ໂອ້ ຍ່າງມາແລ້ວວບໄປເລີຍ ວບໄປເລີຍ ພຸ້ນເລີຍ. ໂອ້ຍ ພີ່ນ້ອງເອີຍ ລະມັດລະວັງເດ້ເນາະ ກາງຄືນມານີ້ເພິ່ນມືດມັນຫຍັງໃດ ມັນບໍ່ເຫັນຮຸ່ງນີ້ ຊອດຕະລຸເລີຍໄດ໋ພີ່ນ້ອງ ທະລຸຕາລ່າງເຮືອນເລີຍໄດ໋ຫັ້ນເນາະ. ພໍໄດ້ແຕ່ອັນວ່າແຜ່ນທາງນັ້ນມັນຍັງດີຢູ່ພີ່ນ້ອງ ພໍໄດ້ນອນຢູ່ຫັ້ນ ກາງຄືນ. ປະ ດັງສະອັກ ນັບມື້ນັບວັນຍັງຫີນຍັງຟອນໄປຫຼາຍພີ່ນ້ອງ. ມາປຽງເຈົ້ານະ ມາປຽງ ກະໂປະກະມີແຕ່ອັນຜຸພັງ ເຂົ້າກະບໍ່ມີບາດນີ້ພີ່ນ້ອງເອີຍ ໄປເຈົ້າເຈົ້າ ຈັ່ງໃດເດ້ພີ່ນ້ອງ. ນີ້ ຖ່າຍທຳໃຫ້ພີ່ນ້ອງເບິ່ງກ່ອນເນາະ ເຮືອນຊານ ສຸຂະພາບແຂງແຮງ. ໄປລະ ໄປ ມາເອົາໄມ້ຂຶ້ນມາຂຶ້ນລະເບົານີ້. ມື້ໜ້າຊິແວະເຂົ້າມາຫຼິ້ນນຳໃໝ່ອີກເນາະ. ໂດຍ. ໂອ້ຍ ພີ່ນ້ອງເອີຍ ມີແຕ່ຜູ້ຂຶ້ນມາທາງນັ້ນກໍໄດ້ ລົດເຮືອນກໍ ໂອ້ຍ ພີ່ນ້ອງເອີຍ ລະວັງຕົກເດີອີ່ຫຼ້າເດີເນາະ ລະວັງຕົກເດີ. ໂອ້ຍ ພີ່ນ້ອງເອີຍ ເອົາໄປປະກ່ອນເດີນ້ອງຍາຍມື້ນີ້. ໂດຍ. ເນາະ ຢູ່ດີມີແຮງເດີ. ໂດຍ. ຢ່າດື້ເດີເນາະ. ເອື້ອຍເອົາລູກເອົາຜົວກະ ພໍແລ້ວ ຄຳວ່າມີໂອກາດລາວບ່າວຊິຂຶ້ນມາຮ່ວມງານນຳເດີ ມື້ນັ້ນເນາະ. ຫຼັງສົງການເນາະ ອັນນ່າ ອ້າຍເນາະ ຫຼັງສົງການ. ມີຢູ່ບໍ່ເງິນຫຼິ້ນສົງການ ມີບໍ່? ໝົດແລ້ວ. ອ້າຍ ພີ່ນ້ອງເອີຍເນາະ ຊິພາກັນຊື້ຫຍັງສົງການນີ້ ມັນຊິມີເງິນຊື້ຫຍັງເດ້ ໄດ້ແນ່ນີ້ ເບິ່ງ ເບິ່ງ ເບິ່ງເນາະ. ເອົາ ພີ່ນ້ອງເອີຍ ບ່າວຈັນຊິຊ່ອຍເງິນເຈົ້າໃຫ້ຫຼິ້ນສົງການອີກແຮງໜຶ່ງເດີ. ໂດຍ. ເນາະ 50 ພັນເນາະ. ອ່ະ ຂອບໃຈເດີ ເປັນຫຍັງໃຈດີ. ເງິນກໍເງິນ ເປັນເງິນຂອງທາງແມ່ເພິ່ນໃຈດີຫັ້ນແຫຼະ ພີ່ນ້ອງເອີຍ ແມ່ໃຈດີ ພໍ່ໃຈດີ ແລ້ວກໍຂອງກິນກະຂອງແມ່ໃຈດີ ພໍ່ໃຈດີເພິ່ນ ແລ້ວກະສຳລັບເສື້ອຜ້າເປັນຂອງທາງເອື້ອຍຢູ່ທາງພາກໃຕ້ເນາະ ເພິ່ນສົ່ງເສື້ອຜ້າເດັກນ້ອຍມາໃຫ້. ມື້ນີ້ວ່າຈັນແບ່ງໃຫ້ຄອບຄົວນີ້ ພີ່ນ້ອງເອີຍເນາະ ໃຫ້ເພິ່ນພໍໄດ້ໃຊ້ໃນຄົວເຮືອນເນາະ. ໂດຍ. ເອົາ ຂອບໃຈເພິ່ນແດ່ເນາະ. ຂອບໃຈເດີ ຜູ້ໃຫຍ່ໃຈດີ. ຫຼາຍໆເດີ ຜູ້ໃຫຍ່ ໃຈດີ ໃຫ້ສຸຂະພາບແຂງແຮງ. ມີແຮງ. ໂດຍ. ເປັນໄຂ້. ຂອບໃຈຫຼາຍໆເນາະ. ຂອບໃຈຫຼາຍໆເດີ ສາທຸ ສາທຸ. ເນາະ ເປັນຄົນຮູ້ຜູ້ດີເດີເຈົ້າເດີ. ໃຫຍ່ມານີ້ກໍຊິອັນສ່ຳເອື້ອຍຢູ່ບໍ່ເດ້ນີ້ ພີ່ນ້ອງ ຈະວ່າເອົາກ່ອນເອື້ອຍອີກຊ້ຳປະຈັກອັນນີ້ເນາະ ພີ່ນ້ອງເນາະ ພີ່ນ້ອງເອີຍເນາະ. ເອົາອັນໄມ້ຂຶ້ນມາລະບ່າວແດ່. ເອົາ ດຽວລະບ່າວຊິມາຫຼິ້ນນຳໃໝ່ເດີມື້ໜ້າເດີ. ມື້ນີ້ໄປປະແລ້ວເນາະ ສະບາຍດີເນາະ ສະບາຍດີເດີອ້າຍເດີ. ເອົາ ໄປໆ ພີ່ນ້ອງເອີຍ. ໂອ້ຍ ໄປຊະເນາະພີ່ນ້ອງ ສຳລັບຄລິບນີ້ກະທາງບ່າວຈັນກະມາວຽນນ້ຳຈິດນ້ຳໃຈເນາະ ຈາກຜູ້ໃຫຍ່ໃຈດີເພິ່ນຫຼາຍຄູ່ຫຼາຍຄົນ ຊົດຊ່ວຍເຂົ້າມາ ພີ່ນ້ອງເອີຍເນາະ. ກະເກີດມື້ນີ້ທາງບ່າວຈັນມາມອບໃຫ້ທາງຄອບຄົວນີ້ເປັນທີ່ຮຽບຮ້ອຍແລ້ວເດີເນາະ ພໍໄດ້ຊຸນ ພໍໄດ້ໃຊ້ ພໍໄດ້ຈຸນເຈືອຄອບຄົວໃນຄົວເຮືອນເນາະ. ອ່ະ ຈັ່ງໃດກໍຂອບພະຄຸນຫຼາຍໆ ຂອບອົກຂອບໃຈທັງແມ່ໃຈດີ ພໍ່ໃຈດີເນາະ ທີ່ບໍ່ປະສົງອອກນາມ ແລ້ວກໍຂໍຂອບອົກຂອບໃຈທາງເອື້ອຍຢູ່ທາງແຂວງອັດຕະປື ວ່າຊັ້ນພີ່ນ້ອງເນາະ ພາກໃຕ້ຂອງລາວເນາະ ທີ່ຊົດຊ່ວຍເຄື່ອງນຸ່ງຂອງໃຊ້ ແລ້ວກໍຂໍຂອບອົກຂອບໃຈເບິດສູ່ຄູ່ສູ່ຄົນທີ່ຕິດຕາມ ແລະ ຮັບຊົມພີ່ນ້ອງເນາະ. ສຳລັບຄອບຄົວນີ້ກໍເບິ່ງກັນໄປເນາະພີ່ນ້ອງເນາະ ຈຸນເຈືອຊ່ວຍເຫຼືອກັນໄປພີ່ນ້ອງ. ທາງບ່າວຈັນກໍຊ່ອຍໄດ້ແຕ່ສ່ຳນີ້ເນາະ. ໄປ ມື້ໜ້າມື້ໃນຊິເຂົ້າມາໃໝ່ ມື້ນີ້ໄປກ່ອນເດີພີ່ນ້ອງ ສະບາຍດີ ສະຫວັດດີເນາະ ໄປ.